ອນເຊົ້າວັນທີ 25 ກັນຍາ 2025 ທີ່ສະໂມສອນເມືອງຫຼວງນ້ຳທາ ໄດ້ຈັດກອງປະຊຸມເຜີຍແຜ່ກົດໝາຍວ່າດ້ວຍການຄຸ້ມຄອງໄພພິບັດ ແລະ ຂໍ້ຕົກລົງຂອງທ່ານເຈົ້າແຂວງ ວ່າດ້ວຍກອງທຶນສັງຄົມສົງເຄາະ ໂດຍການເປັນປະທານຂອງທ່ານ ຊຽງວັນ ສົມລັດທອງ ຮອງຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງ, ໃຫ້ກຽດເຂົ້າຮ່ວມຂອງທ່ານ ນາງ ຈັນສະໄໝ ແກ້ວມະນີວົງ ຮອງເລຂາພັກເມືອງ ຜູ້ຊີ້ນຳວຽກງານການເມືອງ, ແນວຄິດພັກ ແລະ ພະນັກງານ, ມີຄະນະຄຸ້ມຄອງໄພພິບັດຂັ້ນແຂວງ, ເມືອງ, ບັນດາທ່ານຫົວໜ້າຫ້ອງການ, ຮອງຫົວໜ້າຫ້ອງການ, ຫົວໜ່ວຍທຸລະກິດ ແລະ ອົງການຈັດຕັ້ງຂັ້ນບ້ານເຂົ້າຮ່ວມ. ກອງປະຊຸມໄດ້ເຜີຍແຜ່ກົດໝາຍວ່າດ້ວຍການຄຸ້ມຄອງໄພພິບັດ ເຊິ່ງປະກອບມີ 10 ພາກ, ມີ 70 ມາດຕາ. ກົດໝາຍສະບັບນີ້ກຳນົດຫຼັກການ, ລະບຽບການ ແລະ ມາດຕະການກ່ຽວກັບການຄຸ້ມຄອງໄພພິບັດ ເພື່ອເຮັດໃຫ້ວຽກງານດັ່ງກ່າວໄດ້ຮັບການຈັດຕັ້ງປະຕິບັດຢ່າງມີປະສິດທິພາບ, ປະສິດທິຜົນ ແລະ ທັນສະໄໝ, ຮັບປະກັນການສະໜອງຂໍ້ມູນຂ່າວສານວ່ອງໄວ, ຊັດເຈນ, ແນໃສ່ເຝົ້າລະວັງ, ຫຼຸດຜ່ອນຜົນກະທົບທີ່ເກີດຈາກໄພພິບັດຕໍ່ສຸຂະພາບ, ຊີວິດ, ຊັບສິນຂອງລັດ, ລວມໝູ່, ປະຊາຊົນ, ສິ່ງແວດລ້ອມ ແລະ ໂຄງລ່າງພື້ນຖານ, ພ້ອມທັງຟື້ນຟູ, ບູລະນະ ແລະ ກໍ່ສ້າງຄືນໃໝ່ ຫຼັງໄພພິບັດ, ສາມາດເຊື່ອມໂຍງກັບພາກພື້ນ ແລະ ສາກົນ, ປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຕາມທິດສີຂຽວຍືນຍົງ ແລະ ຄວາມໝັ້ນຄົງຂອງຊາດ, ຜ່ານຂໍ້ຕົກລົງຂອງທ່ານເຈົ້າແຂວງສະບັບເລກທີ 199/ຈຂ ລົງວັນທີ 20 ເມສາ 2022 ວ່າດ້ວຍກອງທຶນສັງຄົມສົງເຄາະ ປະກອບມີເກົ້າໝວດ, 41 ມາດຕາ. ຂໍ້ຕົກລົງສະບັບນີ້ກຳນົດຫຼັກການ, ລະບຽບການ, ວິທີການ ແລະ ມາດຕະການກ່ຽວກັບກອງທຶນສັງຄົມສົງເຄາະ ເພື່ອລະດົມທຶນ, ສົມທົບທຶນຈາກບຸກຄົນ, ນິຕິບຸກຄົນ, ຄົວເຮືອນ, ອົງການຈັດຕັ້ງພັກລັດ ແລະ ອົງການຈັດຕັ້ງສາກົນທັງພາຍໃນ ແລະ ຕ່າງປະເທດ ເພື່ອຊ່ວຍເຫຼືອບັນເທົາທຸກດ້ານມະນຸດສະທຳແກ່ເປົ້າໝາຍຜູ້ປະສົບເຄາະຮ້າຍຈາກອັກຄີໄພພິບັດ ແລະ ຜູ້ດ້ອຍໂອກາດໃນສັງຄົມ. ນັບແຕ່ປີ 2023 ຫາປີ 2025 ຫ້ອງການແຮງງານ ແລະ ສະຫວັດດີການສັງຄົມເມືອງ ໄດ້ເອົາໃຈໃສ່ເກັບເງິນເຂົ້າກອງທຶນສັງຄົມສົງເຄາະຕາມລະບຽບການ, ສາມາດເກັບເງິນຈາກພະນັກງານລັດຖະກອນອ້ອມຂ້າງເມືອງຈຳນວນ 39,130,000 ກີບ ແລະ ບັນດາບ້ານຈຳນວນ 66,015,000 ກີບ, ຫົວໜ່ວຍທຸລະກິດສີ່ຫົວໜ່ວຍເປັນເງິນ 2,820,000 ກີບ, ລວມລາຍຮັບທັງໝົດ 107,965,000 ກີບ ແລະ ລາຍຈ່າຍແຕ່ປີ 2023 ເຖິງປັດຈຸບັນໄດ້ໃຊ້ຈ່າຍເງິນກອງທຶນສົງເຄາະເຂົ້າໃນວຽກງານໄພພິບັດ, ວຽກສັງຄົມສົງເຄາະ ແລະ ວຽກສ້າງກອງທຶນສັງຄົມສົງເຄາະ ລວມເປັນເງິນທັງໝົດ 56 ລ້ານກວ່າກີບ. ກອງປະຊຸມຜູ້ເຂົ້າຮ່ວມໄດ້ພ້ອມກັນປະກອບຄຳຄິດ, ປຶກສາຫາລື, ຄົ້ນຄວ້າ ແລະ ປ່ຽນບົດຮຽນກ່ຽວກັບວຽກງານໄພພິບັດ ແລະ ກອງທຶນສັງຄົມສົງເຄາະໃນໄລຍະຜ່ານມາ ເພື່ອໃຫ້ສອດຄ່ອງກັບສະພາບຄວາມເປັນຈິງ ແລະ ຊ່ວຍເຫຼືອໃຫ້ແກ່ຜູ້ຮັບຜົນກະທົບຈາກໄພພິບັດ ກໍຄືຜູ້ເຄາະຮ້າຍ ຖືກຕ້ອງ, ວ່ອງໄວ ແລະ ທັນກັບເວລາ.